ຄວາຍເຂົາເຈົ້າ. ອາບັງຈາ ອາບັງເຈ ໜໍ່ໄມ້ບົງຕົວນີ້ນະ ນີ້ ໜໍ່ໄມ້ໄຜ່ຕົວນີ້. ອັນນັ້ນຄືບາງເຂົາເຈົ້າສີໄປບາງຄຳ. ຂັງໝູໄວ້ຢູ່ຕາລາງແບບນີ້ ແລ້ວເຂົາເຈົ້າມຸງດ້ວຍອັນເຫຼັກກະພຸຍ ກະພຸຍເອັດຊັງແຕ່ເກົ່າ. ເຂົາເຈົ້າເອົາມາເຮັດບ່ອນທີ່ມັນເປັນງ່າ ແລ້ວເຂົາເຈົ້າມາບັກແບບນີ້. ຢູ່ຫຼັງຄາຄອກແບ້ ເຂົາເຈົ້າຈະຕາກໜໍ່ໄມ້ແບບນີ້ເລີຍ ນີ້ເຫັນບໍ່? ໂບ ໂດກີ ໂດຍບໍ່? ໂອ້. ຍາມຕອນເຊົ້າທຸກຄົນເອີຍ ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ວິດີໂອນີ້ບ່າວເຄຈະໄດ້ພາທຸກຄົນໄປທ່ຽວຊົມທີ່ໝູ່ບ້ານຊົນນະບົດແຫ່ງໜຶ່ງໃນຍາມຕອນເຊົ້າເລີຍ. ໜ້າຈະຊົນລະວົນກັບສຽງລົດໄຖລົດຫຍັງເລີຍໃນຍາມຕອນເຊົ້າຕອນນີ້. ເອົາ ນີ້ພໍ່ເຖົ້າເພິ່ນນະກຳລັງເສຍຫຍ້າຫຍັງເລີຍ. ໂດກິລິງ ຕະລຸເລີຍ. ພໍ່ເຖົ້າເພິ່ນນະກຳລັງເສຍຫຍ້າ ມັນຮ້ອນລະເວີຍບັດນີ້. ຢູ່ທີ່ໝູ່ບ້ານເລີຍ ຕອນນີ້ໃຫ້ທຸກຄົນໄດ້ທ່ຽວ ພາທຸກຄົນໄດ້ທ່ຽວໄດ້ເບິ່ງນະ. ໄປຕະຫຼາດເນາະ ໄປຕະຫຼາດ. ເຂົາເຈົ້າມັດເດ້ຕົວນີ້. ໜ້າຈະຂ້າມເຮືອຢູ່ນີ້ແຫຼະ. ເກາະເລີຍ ໄປເລີຍ. ເຂົາເຈົ້າກໍຂີ່ລົດອີ່ຫຍັງລົງໄປພຸ້ນເລີຍ ໜ້າຈະຂ້າມເຮືອຂ້າມຫຍັງນີ້ແຫຼະທຸກຄົນ. ຮະ ໄປ ຕອນນີ້ບ່າວເຄກໍຈະລົງໄປເບິ່ງນະທຸກຄົນ ຈະລົງເຊພຸ້ນນະວ່າເຂົາເຈົ້າຊິຂ້າມເຮືອແບບໃດ. ສຳລັບເຂົາເຈົ້າຂ້າມລົດໄຖນະ ພາໄປເບິ່ງນຳກັນ. ຕອນນີ້ເວລາກະ 6 ໂມງກັບ 27 ນາທີເລີຍ ກໍຖືວ່າເປັນຍາມຕອນເຊົ້າໆເລີຍຕອນນີ້ນະ. ມັນຍາມຕອນເຊົ້າເລີຍ. ອັນນັ້ນຄືເຂົາເຈົ້າໄປຫາຢູ່ຫາກິນເດ້ນະ ໜ້າຈະໄປກັນທັງເຮືອນເລີຍນະ ຜູ້ ແລ້ວກໍພາກັນຕິດຈັກແບບນັ້ນເລີຍ. ອັນນີ້ຄືເຂົາເຈົ້າກຳລັງປ່ຽນເຮືອ ຫຼືວ່າຂ້າມເຮືອອີ່ຫຍັງ ຂົນສົ່ງຂ້າມຝັ່ງເດ້ ເຮົາຕ້ອງເອີ້ນວ່າຂົນສົ່ງຂ້າມຝັ່ງ. ສ່ວນອ້າຍເພິ່ນນີ້ກຳລັງຖອຍ ກຳລັງປ່ຽນລົດ ກະກຳລັງຊິຂຶ້ນເຮືອຢູ່ນັ້ນແຫຼະ. ນີ້ ແກງເຕົ່າ ແກງເຕົ່າລະປົວເລີ. ນະ ອ້າຍເພິ່ນນະກຳລັງແບກຈັກເຮືອ ຊິໄປຮ່ອນຄຳເດີ ເຂົາເຈົ້າວ່າ ພຸ້ນ ໄປຮ່ອນຄຳຢູ່ພຸ້ນແຫຼະ. ມັນກະພໍໄດ້ໜັກຢູ່ 30 ກິໂລນະ 30 ກິໂລກໍພໍໄດ້ແບກຢູ່ທຸກຄົນເອີຍ. ມັນກໍຕ້ອງແກ່ຂຶ້ນເດ້ນີ້ເດ້ ຕ້ອງໄດ້ແບກຂຶ້ນເດ້. ຖ້າວ່າປະຢູ່ນີ້ກໍຖືວ່າມັນບໍ່ມີຄວາມປອດໄພອີ່ຫຍັງ ແລ້ວກໍຍົກໃສ່ຈັກເຮືອແບບນັ້ນ ແລ້ວກໍຍົກໃສ່ເຮືອແບບນັ້ນເລີຍ. ພາກັນຖືບາງ ອັນນັ້ນຄືບາງ ເຂົາເຈົ້າຊິໄປບາງຄຳ. ຢູ່ໃນໝູ່ບ້ານນີ້ ເຂົາເຈົ້າຊົນລະວົນກະກຽມກັນໄປຮ່ອນຄຳ ຫຼືວ່າບາງຄຳເດ້ ນິຍົມກັນໄປບາງຄຳທຸກຄົນເອີຍ. ນີ້ໆ ຂະໜາດເຮືອເຕັມຢູ່ອັນທ່ານ້ຳເຂົາເຈົ້າ ແຕ່ວ່າຕອນນີ້ເກືອບບໍ່ເຫັນຮອດເຮືອເລີຍ ນີ້. ນ້ຳກະໂຄດແຫ້ງຫຼາຍເລີຍປີນີ້ທຸກຄົນເອີຍ. ທຸກຄົນສັງເກດນະ ຢູ່ແກ່ງ ຈົນວ່າເຮືອຊິໄປບໍ່ໄດ້ນະ ຄວາມນ້ຳມັນແຮງ ທ່ານ້ຳເຂົາເຈົ້າ ມັນເປັນຕາດເປັນຫຍັງ. ຖ້າວ່າຕອນແລງກໍໜ້າຈະຄັກ ໄດ້ລົງອາບນ້ຳຢູ່ນີ້. ພາກັນຖືສະວິງ ຖືອີ່ຫຍັງ ເວລາພັກຜ່ອນເອົາໄປສອນກຸ້ງສອນຫຍັງນີ້ແຫຼະ ກິນເຂົ້າທ່ຽງອີ່ຫຍັງທຸກຄົນເອີຍ. ອັນນັ້ນຄືເຮືອເຂົາເຈົ້າໄປຫາຢູ່ຫາກິນ ມັນໜ້າຈະແມ່ນຄົນມາແຕ່ເມືອງເຊໂປນເດ້ນະ ເຂົາເຈົ້າພາກັນຂັບເຮືອແບບນັ້ນເລີຍ. ເຂົາເຈົ້າໜ້າຈະລົງໃຕ້ພຸ້ນໄດ໋ທຸກຄົນເອີຍ. ຜູ້ ນີ້ເປັນຄັນທີສອງ ທີສາມ ທີສີ່ເລີຍ. ເຂົາເຈົ້າບາງຄົນກໍໜ້າຈະໄປແຕ່ເຊົ້າເລີຍ ເຊົ້າກວ່ານີ້ເລີຍ. ເຂົາເຈົ້ານີ້ກະເລີ່ມຍູ້ເຮືອອອກແລ້ວເດ້ ແຕ່ວ່າຍັງບໍ່ທັນໄດ້ຮູ້ວ່າເຂົາເຈົ້າຊິໄປໃສ. ແຕ່ວ່າທັງທີ່ຮູ້ນະ ເຂົາເຈົ້ານະໜ້າຈະແມ່ນໄປຮ່ອນຄຳ. ພາກັນຕິດຈັກແລ້ວ. ໜ້າຈະແມ່ນຂຶ້ນເໜືອເຂົາເຈົ້ານີ້ ບາງຄົນໜ້າຈະຂຶ້ນເໜືອ ບາງຄົນກໍໜ້າຈະລົງໃຕ້ ຊົນລະວົນກັນເລີຍ. ຕອນນີ້ບ່າວເຄມາຢູ່ທ່ານ້ຳເຂົາເຈົ້ານີ້ແຫຼະ ຈະໃຫ້ທຸກຄົນໄປເບິ່ງນະວ່າຕອນເຊົ້າເຂົາເຈົ້າໄດ້ໄປໃສແດ່. ນີ້ແຫຼະ ເຂົາເຈົ້າກະຊົນລະວົນກັນໄປຫາເງິນໄດ໋ ຫຼັກໆ ໝູ່ບ້ານເຂົາເຈົ້ານີ້ ຫາເງິນຄືກັບການຮ້ອນຄ່ຳນີ້ແຫຼະນະ ເຫັນບໍ່? ຂະໜາດເຮືອເຕັມທ່າເຮືອຢູ່ນີ້ເລີຍ ແຕ່ວ່າຕອນນີ້ບໍ່ຄ່ອຍຈະເຫັນເຮືອອີ່ຫຍັງ. ໂອ້ ເຂົາເຈົ້າຊົນລະວົນກັນເດ້ ນິຍົມກັນໄປຫາເງິນໂດຍຮ້ອນຄ່ຳ. ປົກກະຕິປີກາຍນີ້ກໍເຂົາເຈົ້າຕ້ອງໄດ້ລົງທຶນກັບການເຮັດໜໍ່ໄມ້ ແຕ່ວ່າປີນີ້ບໍ່ຄ່ອຍຈະເຫັນໜໍ່ໄມ້ແລ້ວ. ເຂົາເຈົ້າໄປຮ້ອນຄ່ຳກໍຖືວ່າລາຄາດີກວ່ານະ. ນີ້ແຫຼະ ຍາມຕອນເຊົ້າທຸກຄົນເອີຍນະ ຕອນນີ້ກໍຂຶ້ນອອກຈາກຕາຝັ່ງເຊ ຫຼືວ່າຂຶ້ນອອກຈາກເຊ ກຳລັງຊິເຂົ້າໝູ່ບ້ານນະ. ອາດຈະພາທຸກຄົນໄປເບິ່ງວ່າຢູ່ໝູ່ບ້ານນະ ມັນມີຄົນຫຼາຍສ່ຳໃດ. ແຕ່ວ່າເຂົາເຈົ້ານະ ໜ້າຈະແມ່ນຄົນທີ່ໜຸ່ມໆນະ ທີ່ແຂງແຮງ ກໍໜ້າຈະໄປຫາເງິນໄປຮ້ອນຄ່ຳຫັ້ນແຫຼະ. ນີ້ແຫຼະ ໜ້າຈະແມ່ນຢູ່ພຸ້ນເລີຍ ເຂົາເຈົ້າໄປຮ້ອນຄ່ຳ. ບາງຄົນໜ້າຈະຂຶ້ນເໜືອ ບາງຄົນກໍໜ້າຈະລົງໃຕ້ ທຸກຄົນເອີຍ. ໂອ້ ຕອນເຊົ້າເລີຍ ໂອ້ ຄວັນໄຟເປັນກຸ່ມເລີຍເດ້. ທຸກຄົນເອີຍ ໜ້າຈະແມ່ນເຂົາເຈົ້າປູກໝາກອຶເດ້ນີ້ ກຳລັງເປັນຍອດເປັນດອກເລີຍ. ຕອນນີ້ກຳລັງ ຫຼືວ່າກຳລັງຊິເປັນໝາກເປັນຫຍັງຫັ້ນແຫຼະ ເຫັນບໍ່? ໂອ້ ສັນຍານສີ່ຂີດ ສັນຍານສີ່ຂີດເລີຍ. ຢູ່ນີ້ເປັນຈຸດສັນຍານອິນເຕີເນັດເດ້. ອ້າວ ສີ່ຂີດ ໜ້າແຕ່ອັງກິດລະ. ເອົາ ທຸກຄົນເດີ ນ້ອງໆເພິ່ນມາຫຼິ້ນໂທລະສັບຢູ່ຈຸດນີ້ເດ້. ນີ້ເປັນຈຸດສັນຍານອິນເຕີເນັດເລີຍ ເຂົາເຈົ້າວ່າ. ຢູ່ພຸ້ນກໍໜ້າຈະແມ່ນ ນີ້ ອັນນີ້ເຂົາເຈົ້າບາງຄົນກໍໜ້າຈະອອກຫຼິ້ນແຕ່ເຊົ້າ ຫຼືວ່າລົງຫຼິ້ນແຕ່ເຊົ້າ ຕື່ນຂຶ້ນມາປຶບກໍໜ້າຈະລົງຫຼິ້ນໂທລະສັບຢູ່ຈຸດນີ້ເລີຍ. ເບິ່ງນີ້ ຄົນມັນໜ້າຈະເຕັມແບບນີ້ເລີຍ. ດີແຕ່ເຂົາເຈົ້າເຮັດຕຽງແບບນີ້ນະ ຢາກນອນກໍຕ້ອງໄດ້ນອນ ຢາກນັ່ງກໍຕ້ອງໄດ້ນັ່ງ ສະບາຍນີ້ ເຂົາເຈົ້າເຮັດໄວ້. ຕິກຕັອກບໍ່? ອໍ ມັນກະ ອັນນີ້ ເຂົາເຈົ້າໄດ້ບັກກົກໄມ້ອີ່ຫຍັງ ເມື່ອໄຟຟ້າເຂົ້າໝູ່ບ້ານໜຶ່ງນະ ດຶງສາຍໄປໝູ່ບ້ານເຂົາເຈົ້າ ແລ້ວເຂົາເຈົ້າຈະເອົາອັນນີ້ລົງໄປ ແລ້ວກໍເລີຍມັນຈະແປ້ນບ່ອນນີ້ ກໍເລີຍມັນມີສັນຍານ ເຮັດໃຫ້ມີສັນຍານ. ນີ້ມັນມາແຕ່ເມືອງ ສັນຍານໂຕນີ້ແຫຼະ ມັນແປ້ນເລີຍຈຸດນີ້ນະ. ໝາກຂາມກະກົກຂາມເຂົາເຈົ້າໄດ້ບັກລົງເບິດແລ້ວນີ້ ກົກຂາມກົກຫຍັງ. ອັນນີ້ຄືກົກມະມ່ວງ ແຕ່ເກົ່າໃນຈຸດນີ້ນີ້ມີກົກມະມ່ວງເລີຍ ແຕ່ວ່າລົດແມັກໂຄໜ້າຈະເອົາລົງເອົາໄປແລ້ວ ເພາະວ່າມັນຈະຕິດກັບສາຍໄຟທີ່ເຂົ້າໝູ່ບ້ານເຂົາເຈົ້ານະ. ນີ້ ສັນຍານ 4G ມາ 5G ບໍ່? ຜູ້ສາວໄດ໋ທຸກຄົນເອີຍ ເຂົາເຈົ້າມາຫຼິ້ນໂທລະສັບຢູ່ນີ້. ຢູ່ນີ້ເປັນຈຸດສັນຍານເລີຍ ສັນຍານສີ່ຂີດບໍ່? 4G ມາ 5G. ເອົານະ ເຂົາເຈົ້າກິນເຂົ້າກິນນ້ຳຕອນເຊົ້ານະ ສຳລັບຜູ້ສາວ ເພາະວ່າມັນມີສັນຍານຢູ່ບາງບ່ອນ ໄອ້ທຸກຄົນເອີຍ ມີສັນຍານຢູ່ບາງບ່ອນ ກໍເລີຍໄປຊວນໝູ່ຊວນຄູ່ພາກັນຫຼິ້ນເປັນກຸ່ມແບບນີ້ເລີຍ. ແລະບ່ອນນີ້ເປັນບ່ອນທີ່ແຈ້ງນະ ບ່ອນທີ່ແຈ້ງ. ເອົາ ຕອນນີ້ບ່າວເຄຢູ່ນີ້ເລີຍ ອັນນີ້ໜ້າຈະແມ່ນໄມ້ເດ້ ມັນໜ້າຈະແມ່ນໄມ້ແປ້ນໄມ້ເຮືອນນັ້ນແຫຼະ ແລ້ວກະບາງທີນະ ມັນໜ້າຈະແມ່ນໄມ້ຄານລົດ ເຂົາເຈົ້າຢາກເຮັດມັອກລົດໄຖອີ່ຫຍັງນີ້. ສະຫຼຸບລະ 50 ມັນແຈ້ງ 150,000 ແຕ່ຄືຕົວະດາເປາະລະຕົວະນ້ຳມັນເລີຍ 50 100,000 ນີ້ຈະງວຍ ປາເປາະຢູ່ແຕ່ລະໝ່ອງໝູ່ຕະເທີເຈີ ເຈົ້າຍັງແຕ່ໝູ່ຕະເທີ ຄືແຕ່ເຈາະລາໄພສະດາວໂຕ ຄືແຕ່ເບິນລະ ເບິນ 200,000 300,000 ເຕັມບໍ່ໃສ່ແຕ່ລະ ເອີຍ ເຈີກັບນາຍເລີຍ ຢູ່ຫຼັງຈຽງໝູ່ແສນຕະລະດາວ. ກຳລັງທ່ຽວໄປຕາມໝູ່ບ້ານ. ໂອ້ ມາໃນຂັງດອກອາລິເລີຍ. ເປັນຕາຈະຂັງໝູໄວ້ຢູ່ຕາລາງແບບນີ້ ຫົດນ້ຳຕອນເຊົ້າຕອນແລງ. ເອະ ອາລິເຍຍເນໃຈ ມຽນເຈີ ຢູ່ວ່າເນາະ ເຈົ້າເໝີຕະສວນ ອາຕຶສວນ ສວນລະບາ. ໂອ້ ເຮັດສວນໃບພູ ເອົາໄວ້ແຂ້ວແສດ ຂ້ຽວໝາກອີ່ຫຍັງ ໃບພູຕົວນັ້ນ. ເອົາ ແມ່ເຖົ້າເພິ່ນ ເອົາ ເອົາໄມ້ເດ້ ໄມ້ຜາງໄມ້ຫຍັງນີ້. ເຫັນບໍ່ ຈະອ້ອມຮົ້ວແບບນີ້ເລີຍ ແມ່ເຖົ້າເພິ່ນເຮັດ. ຜູ້ເຖົ້າມັນຈະຂ້ຽວແສດຂ້ຽວໝາກຫັ້ນແຫຼະ. ກ້ຽງເຈີລະບາດນີ້. ອັນນີ້ນະ ໄວ້ຂ້ຽວແສດຢ່າງດຽວ ໃບພູ ມັນຈະປູກ ເຂົາເຈົ້ານີ້ແຫຼະ ຈະໜ້າປູກອີ່ຫຍັງ. ຕອນເຊົ້າທຸກຄົນເອີຍ ຮະ ນີ້ ແວ່ເບິ່ງຈຸດນີ້ກ່ອນ. ນີ້ໜ້າຈະແມ່ນສັດລ້ຽງນະ ສັດລ້ຽງຂອງເຂົາເຈົ້າ ຫຼືວ່າໂຕງົວໂຕຄວາຍ ເຂົາເຈົ້າຈະໄດ້ຜູກໄດ້ມັດນຳກັນເດ້ນະ ແລ້ວເຂົາເຈົ້າຈະມັດນອກບ້ານອີ່ຫຍັງປະມານນີ້. ແລ່ງງົວ ແລ່ງງົວແລ່ງຄວາຍ ຍັງບໍ່ທັນໄດ້ຮອດໂມງຕອນນີ້. ຖ້າວ່າ 8 9 ໂມງ 10 ໂມງ ແລ້ວເຂົາເຈົ້າເລີ່ມໄດ໋ ເລີ່ມເຂົ້າສູ່ໜ້າວຽກ. ທຸກຄົນເອີຍ ໝູ່ບ້ານເລີຍຕອນນີ້ ຕອນເຊົ້ານະ. ນີ້ໜ້າຈະແມ່ນເລົ້າເຂົ້າ ຫຼືວ່າພື້ນທີ່ເກັບເຂົ້າຂອງເຂົາເຈົ້າ ຫຼືວ່າພື້ນທີ່ເກັບເຂົ້າຂອງຊາວບ້ານທຸກຄົນເອີຍ. ເປັນເລົ້າເຂົ້າແບບຊົງເດີມເລີຍ. ໃນຊ່ວງນັ້ນກໍເຂົາເຈົ້າບໍ່ໄດ້ໃສ່ຕະປູ ເຂົາເຈົ້າບໍ່ໄດ້ຄ່ອຍໃສ່ຕະປູອີ່ຫຍັງເລີຍ ຕ້ອງໄດ້ເອົາຫວາຍອີ່ຫຍັງມາມັດ ເຫັນບໍ່? ແລ້ວເຂົາເຈົ້າມຸງດ້ວຍອັນເຫຼັກກະພຸຍ ກະພຸຍເຮັດສັງແຕ່ເກົ່າ ກະພຸຍເຫຼັກຫັ້ນນະ. ອັນນີ້ມັນບໍ່ແມ່ນສັງກະສີເດ້ນີ້. ຖ້າວ່າສັງກະສີມັນຈະອອກເປັນປ່ອງເປັນໂດມ ອັນນີ້ນະ ມັນໜ້າຈະແມ່ນກະພຸຍເຮັດສັງ ເຂົາເຈົ້າໜ້າຈະເຮັດແບບນັ້ນເລີຍ. ເສົາກະໜ້າຈະແມ່ນເສົາກົມໆນີ້ ເຫັນບໍ່? ເຂົາເຈົ້າເອົາມາເຮັດບ່ອນທີ່ມັນເປັນງ່າ ແລ້ວເຂົາເຈົ້າມາບັກແບບນີ້ ນີ້ ແລ້ວເອົາໄມ້ທີ່ກົມໆ ແລ້ວມາຂັງໄວ້ແບບນີ້ ກໍຖືວ່າສາມາດໃຊ້ງານໄດ້ ນຳໃຊ້ໄດ້ເດ້ ສາມາດເຮັດເປັນພື້ນທີ່ເກັບເຂົ້າໄດ້. ເອົາ ເລົ້າເຂົ້າໂຕນີ້. ຍັງບໍ່ທັນໄດ້ຮອດໂມງ ຍັງບໍ່ທັນໄດ້ຮອດເວລາເດ້. ຖ້າວ່າຮອດແລ້ວເຈົ້າຂອງມັນໜ້າຈະແກ່ນີ້. ອັນນີ້ຄືສັດລ້ຽງຂອງຊາວບ້ານທຸກຄົນເດ້ ໜ້າຈະເປັນໂຕແບ້ ຫຼືວ່າໂຕແພະນະ. ໜ້າຈະຜູກຈະມັດໄວ້ຢູ່ຕາລ່າງແບບນີ້ເລີຍໄດ໋ ຢູ່ເຂດນີ້ນະ ບໍ່ຄ່ອຍຈະມີຄອກມີຫຍັງ. ນີ້ຄືຕາລ່າງເລົ້າເຂົ້າ. ເອົາ ພາກັນທ່ຽວຕອນເຊົ້າແບບນີ້ເລີຍນະ. ເອົາ ທຸກຄົນເອີຍ ເຮືອນຊານກະ ໝູ່ບ້ານເຂົາເຈົ້າກະນະ ທຸກຄົນໜ້າຈະເຫັນແບບນີ້ແຫຼະ. ມັນໜ້າຈະແມ່ນເຮືອນແປນເຮືອນຫຍັງແຫຼະທຸກຄົນເອີຍ. ໂອ້ ໄກ່ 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 ນັ້ນໜ້າຈະແມ່ນໄກ່ຊົນໂຕໜຶ່ງ. ເຂົາເຈົ້າຕີກັນເດ້ນີ້. ນີ້ໜ້າຈະແມ່ນແລ່ງງົວ ນີ້ເດ້ ຊ່ວງນີ້ລະດູນີ້ທຸກຄົນເອີຍ ມັນກະເປັນຊ່ວງລະດູງົວຄວາຍເຂົ້າໝູ່ບ້ານນະ ຫຼືວ່າເປັນຊ່ວງລະດູງົວຄວາຍເຂົ້າບ້ານ ຊ່ວງລະດູລ້ຽງງົວລ້ຽງຄວາຍອີ່ຫຍັງເດ້. ເປັນຊ່ວງນີ້ລະ ຕອນນີ້ກະຊິຮອດແລ້ວ 8 ໂມງແລ້ວຕອນນີ້. ຄົກຕຳເຂົ້າກະຍົກເລີກການໃຊ້ງານ. ໝູ່ບ້ານທີ່ມີໄຟຟ້າລະບໍ່ໄດ້ໃຊ້ງານມັນ. ສອງຫຼັງອັນນີ້ໜ້າຈະແມ່ນເລົ້າເຂົ້ານະທຸກຄົນເອີຍ. ພາທຸກຄົນໄປທ່ຽວໝູ່ບ້ານເດີຊ່ວງນີ້. ນີ້ແຫຼະ ນ້ຳກະເປັນນ້ຳທີ່ເຂົາເຈາະເຂົາຫຍັງນີ້ແຫຼະນະ ເຫັນບໍ່? ໜ້າຈະການໃຊ້ການມາ ການໄປການມາ ການໃຊ້ນ້ຳກໍໜ້າຈະສະບາຍ. ເລະກະຕຳບົນປະບາງແຍງບໍ່? ພັກ. ເອົາ ອັນນີ້ນີ້ມາເບິ່ງ ເຂົາເຈົ້າເຮັດເຮືອອີ່ຫຍັງນີ້ ໜ້າຈະແມ່ນເຮືອແຫຼະ ກຳລັງຊິເຮັດເລີຍຕອນນີ້ນະ. ໂອ້ ແບບນີ້ເດ້ ກ່ອນມັນຊິເປັນເຮືອ ມັນໜ້າຈະແມ່ນແບບນີ້ເດ້. ນີ້ເຫັນບໍ່? ເຂົາເຈົ້າເອົານັອດມາໃສ່ເດ້ນີ້. ໜ້າຈະແມ່ນນັອດນີ້ ກຳລັງຊິເຮັດ ແລ້ວກຳລັງເຮັດເລີຍຕອນນີ້ນະ. ແຕ່ວ່າຕອນນີ້ເຂົາເຈົ້າໜ້າຈະໄປບາງຄຳ ຫຼືວ່າຮ່ອນຄຳ ຊ່າງຜູ້ເຮັດເຮືອນີ້ ໜ້າຈະແມ່ນກັບມາຕອນແລງແລ້ວມາເຮັດຄືເກົ່ານະ. ຢູ່ພຸ້ນໜ້າຈະແມ່ນໂຮງຮຽນເລີຍ. ສັນຍານໝູ່ບ້ານເຂົາເຈົ້າກໍມັນບໍ່ຄ່ອຍຈະມີນະ ມີຢູ່ບາງຈຸດບາງບ່ອນນີ້ ເຮືອນຫຼັງໃຫຍ່ໆເລີຍ. ຫວາຍເນາະ ຫວາຍເດ້ ເຂົາເອີ້ນວ່າຫວາຍ ເຂົາເຈົ້າເອົາໄວ້ເຮັດກະຍັງ ສານກະຍັງແຫຼະໂຕນີ້. ຜ່ານໄປເປັນຫຼາຍຊົ່ວໂມງ ຕອນນີ້ກະ 10 ໂມງ ເອົ້າ 15 ໂມງກັບ 10 ນາທີ. ໄປເລະຈູບໍ່? ຕອນນີ້ບ່າວເຄຢູ່ທີ່ຕາລາງເຮືອນນີ້ແຫຼະທຸກຄົນ ຢູ່ໃນໝູ່ບ້ານນະ. ແຕ່ເຊົ້າ ຕອນນີ້ກໍຕອນແລງ ແຕ່ເຊົ້າຮອດແລງ ບ່າວເຄກໍທ່ຽວໃຫ້ທຸກຄົນໄດ້ເບິ່ງນະ. ນີ້ ອັນນີ້ເປັນເຂົາເຈົ້າຕາກໜໍ່ໄມ້ເດ້ນີ້ ນີ້ ໜ້າຈະແມ່ນກອງຟືນກອງໄຟເຕັມເລີຍແຖວນີ້ ໜ້າຈະແມ່ນໜໍ່ໄມ້. ຕອນນີ້ກໍຕອນແລງເດ້ ເວລາ 15 ໂມງ ຢ່າງທີ່ທຸກຄົນໄດ້ເຫັນນະ ໜ້າຈະແມ່ນເລົ້າເຂົ້າເລົ້າຫຍັງເລີຍນີ້. ອັນນີ້ຄືຟືນທີ່ເຂົາເຈົ້າກະກຽມຢາກເຮັດໜໍ່ໄມ້ຫັ້ນແຫຼະ ຊ່ວງນີ້ກຳລັງຊ່ວງເຂົາເຈົ້າເຮັດໜໍ່ໄມ້ຫຍັງ. ເອົາ ນີ້ ຕາລາງເຮືອນໜ້າຈະມີເຄື່ອງຈອດເຫຼັກຈອດຫຍັງຄົບຊຸດເລີຍເດ້. ນີ້ເປັນບ່ອນພັກເຊົາພັກຜ່ອນອີ່ຫຍັງ ໜ້າຈະແມ່ນຈຸດນີ້ແຫຼະ. ມາເບິ່ງນີ້ແຫຼະ ພໍ່ເຖົ້າເພິ່ນກຳລັງສານແຮ່ອີ່ຫຍັງແຕ່ເຊົ້າເລີຍ. ເມື່ອຄືງຽບເນາະ ຊົ່ວໂມງລະ. ເຮີ້ຍ ອ້ອງ ເຈີ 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 ຮະ. ໂອ້ ງາມຫຼາຍເລີຍ ທົນນະ. ຊົ່ວໂມງນີ້ເຂົາເຈົ້າມາແຕ່ລ້ຽງງົວລ້ຽງຄວາຍນີ້ແຫຼະນະ. ຕອນນີ້ກໍຢູ່ໃນລະຫວ່າງທາງໄດ໋ ເພາະເຂົາເຈົ້າໄລ່ຄວາຍເຂົ້າແຫຼ່ງເຂົ້າຄອກໄດ໋. ໂອ້ ຄວາຍເຂົາເຈົ້າ ອອກແຕ່ໄດ້ເຍອະເລີຍ. ໂອ້ ໂອ້ ຜູ້ບ່າວ. ເອົາ ທຸກຄົນເອີຍ ເຂົາເຈົ້າມາແຕ່ລ້ຽງງົວລ້ຽງຄວາຍນະ. ວິດີໂອນີ້ກໍເດີນທາງກັບໝູ່ບ່າວເກ ຄືບ່າວສາລີບ້ານນາຂ້າງຫຼັງນະ. ນີ້ ນີ້ແຫຼະທຸກຄົນເອີຍ ກຳລັງເດີນທາງເຂົ້າສູ່ໝູ່ບ້ານຕອນນີ້. ໂອ້ ນາເຂົາເຈົ້ານີ້ ເຂົາເຈົ້າໜ້າຈະດຳເລີຍເດ້. ນີ້ ເຫັນບໍ່? ນີ້ນ້ຳເຕັມເລີຍ. ອັນນີ້ຄືລົດມໍເຕີໄຊບ່າວສາລີ. ອ້າວ ຕອນນີ້ກໍໜ້າຈະເຂົ້າຮອດໝູ່ບ້ານແລ້ວທຸກຄົນເລີຍນະ. ນີ້ ເປັນໝູ່ບ້ານປ່າແຫ່ງໜຶ່ງທີ່ລຶກລັບ, ເປັນໝູ່ບ້ານທີ່ໃຜກໍບໍ່ເຄີຍໄປທ່ຽວຊົມອີ່ຫຍັງເລີຍ, ມີແຕ່ບ່າວເຄນີ້ແຫຼະໄປ ແລ້ວກໍກັບບ່າວສາລີທຸກຄົນເລີຍ. ເອະ ຕອນນີ້ເວລາກະ ມັນໜ້າຈະ 16 ໂມງ 17 ໂມງນີ້ແຫຼະນະ. ໂອ້ ງົວຄວາຍເຂົາເຈົ້າໄດ໋ນີ້. ໄດ້ເຂົ້າມາໝູ່ບ້ານແລ້ວຕອນນີ້. ອັນນີ້ມັນໜ້າຈະແມ່ນຄອກແບ້ເດ້ທຸກຄົນເອີຍ. ແລະກະຄອກແບ້ກໍລະຈະ ຢູ່ຫຼັງຄາຄອກແບ້ເຂົາເຈົ້າຈະຕາກໜໍ່ໄມ້ແບບນີ້ເລີຍນີ້ ເຫັນບໍ່? ກຳລັງຊິແຫ້ງເລີຍໜໍ່ໄມ້ນີ້ນະ. ຜູ້ ທຸກຄົນເອີຍ ກຳລັງຍ່າງໄປຕາມໝູ່ບ້ານເລີຍ. ເປັນຫຍັງນີ້ ເຮີມລະອາບັງ ເຮຕູນເຮີອາບັງອາບິງນະ ເຈົ້າມັນໃຫຍ່ຂະໜົມມອມ ຂະໜົມເມື່ອກີ້ ກັນເຖາະ ອາຍົວເຖາະ ອາຍົວແມ່ ຫາກະຈອງກັນນົວເຕົາ ນຳພາໄປບໍ່ໄດ້ນຳ ອາບັງອາສັດ ອັນໃດທີ່ແມ່ນອາບັງ ໂອ້ ສຽງໂຕນີ້ເຕັມທີ່ເລີຍ. ໂອ້ ເບິ່ນບໍ່ ມິກນີ້ບໍ່? ເບິ່ນມິກ. ອ້າວ ທຸກຄົນເອີຍ ວິດີໂອນີ້ໜ້າຈະຍາວໆເລີຍທຸກຄົນເອີຍນະ. ບ່າວເຄໄດ້ຫຍັບອອກຈາກຈຸດນັ້ນແຕ່ເຊົ້າມາຢູ່ຈຸດນີ້ ຫຼືວ່າໝູ່ບ້ານນີ້ ຫ່າງຈາກໝູ່ບ້ານນັ້ນກໍໜ້າຈະຫຼາຍກິໂລນັ້ນລະ ແຕ່ວ່າບ່າວເຄກໍຈະໃຫ້ທຸກຄົນໄດ້ທ່ຽວເປັນວິດີໂອຍາວໆເລີຍນີ້. ຕອນນີ້ໜ້າຈະຕອນແລງນະ ວິດີໂອນີ້ໜ້າຈະແຕ່ເຊົ້າຮອດແລງເລີຍ. ນີ້ ນີ້ ອັນນີ້ແມ່ນນ້ຳເດ້ ໜ້າຈະແມ່ນນ້ຳນີ້ແຫຼະ ໝູ່ບ້ານເຂົາເຈົ້າທຸກຄົນເອີຍ. Abang cha, abang che. Abang cha. Cha ເນາະ ໜໍ່ໄມ້ບົ້ງໂຕນີ້ນະ ນີ້ ໜໍ່ໄມ້ໄຜ່ໂຕນີ້. ຫຼານສາວເພິ່ນກໍພາກັນລ້າງ. ຢູ່ໝູ່ບ້ານເຂົາເຈົ້ານີ້ໜ້າຈະຫາໜໍ່ໄມ້ງ່າຍເດ້ນີ້. ຫາແຖວນີ້ໜ້າຈະໄດ້ທຸກຄົນເອີຍ. ໂອ້ ຈະມີບໍ່? ໂອ້ ດີ. ຈາເລີຍເລີ ຈາເລີຍ ເຈີ ເຈີ ຂອບໃຈ. ເອົາ ເອົາເລີຍ ຈາເລີຍ ເອົາແນວກໍຈາໂດຍ ຈາເຈີ. ຈາເລີຍ ຈາເລີຍ ເປາະເລາະບ້ານ ຈາເລີຍ. ທຸກຄົນເອີຍ ນີ້ໜ້າຈະແມ່ນແຫຼ່ງງົວແຫຼ່ງຄວາຍຂອງເຂົາເຈົ້ານະ. ບ່າວເຄຈະພາເລາະພາທ່ຽວຢ່າງທີ່ເຫັນນີ້ເລີຍ ຍ່າງໄປຕາມໝູ່ບ້ານເລີຍຕອນນີ້. ແລະ 5 ໂມງ. ເພິ່ນນະກຳລັງແປງໂຊລາເຊວ ແສງໂຊລາເຊວ ຕໍ່ສາຍເລີຍ. ປລາ ປລາ ເດີນເທື່ອໄກເທື່ອບົນປລານີ້. ອັນນີ້ໜ້າຈະແມ່ນຄົກເຂົາເຈົ້າຕຳເຂົ້າເດ້ ແຕ່ວ່າຊ່ວງນີ້ນະບໍ່ຄ່ອຍຈະຕຳເຂົ້າແລ້ວ ເພາະວ່າເຂົາເຈົ້າໄດ້ຊື້ໂຮງສີເຂົ້ານະ ຢູ່ຕະຫຼາດເຮືອນ ໃຫ້ເຂົາເຈົ້າກວບຜ້າຫົ່ມໄວ້ ໜ້າຈະແມ່ນໂຮງສີເຂົ້າ ເຂົາເຈົ້າຈະບໍ່ໄດ້ໃຊ້ງານແລ້ວນີ້ທຸກຄົນເອີຍ. ຖ້າວ່າຊ່ວງຫຼັງໆນະ ເຂົາເຈົ້າໜ້າຈະໃຊ້ງານແຫຼະຕອນເຊົ້າໂຕນີ້. ອັນນີ້ໜ້າຈະແມ່ນພວກອັນນັ້ນແຫຼະ ກິນໂຕນີ້ນະ ເຂົາເຈົ້າແກະເປືອກ ແກະເປືອກອອກເລີຍນີ້. ໝົດເລີຍ ກົກໝາກມ່ວງໂຕນີ້ ມັນກິນໝົດເລີຍ. ນີ້ ເຫັນ ໂອ້ ທຸກຄົນເອີຍ ໄດ້ພໍ້ນ້ອງສາວເພິ່ນ. ເດີນເດີນເດີນປະຕານເດີ ອາການເດີນຕູນເກ ອາເຊາະ ເຕີງວົນແນວ ຕ້ອງກໍບອກມັນນະ ແນວຍາວ ກໍໂຕຍາວ ກໍແຕ່ໄດ້ໂຈນເດ້. ໂອ້ ໂອ້ຍ ໄອ້ກະຢາກໍມາແດະມາຖ່າຍດອງເລີຍ ເອດຕົງວີລ. ໂອ້ ທຸກຄົນເອີຍ ນີ້ຜູ້ສາວຊິໄປສົ່ງເຂົ້າສານອີ່ຫຍັງເດ້. ໂອ້ ນ້ອງເພິ່ນໄປຄົນດຽວບໍ່ຢ້ານເລີຍເດ້. ຕອນນີ້ກໍ 5 ໂມງ 6 ໂມງຢູ່ ຍັງຕ້ອງກໍ ໂອ້ ນັ້ນໆ ຕູນຍາວຕູນ. ເອົາ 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 ແຕ່ຢ່າດົງຢາຄືນະ. ແຖວໆກີ້ ອັນນີ້ທີມງານເມື່ອກີ້ນີ້ ທີມງານລະແຍະນີ້. ໂອ້ ເຕັມທີ່ເລີຍ ເຍຍມານີ້ ເອົາປືນມາກໍມາໄດ້ຕໍ່ນະ. 86 ນີ້ກໍຍາກມາໄດ້ ເຮົາໄປຖ່າຍຕໍ່. ໃນລະຫວ່າງທາງໄດ້ພໍ້ຜູ້ສາວນ້ອຍກຳລັງຂີ່ມໍເຕີໄຊອີ່ຫຍັງ. ເອົາ ໄດ້ຢອກນ້ອງເພິ່ນນະ. ບ່າວສາລີໜ້າຈະໄປກ່ອນ. ເລາະໄດ້ທ່ຽວເລີຍວິດີໂອນີ້ທຸກຄົນເລີຍ ສອງໝູ່ບ້ານ ຕອນເຊົ້ານະ ແຕ່ວ່າໝູ່ບ້ານຈຸດນັ້ນ ຕອນນີ້ກຳລັງກັບໄປໝູ່ບ້ານຈຸດນັ້ນແຫຼະ ໄດ້ອອກຈາກໝູ່ບ້ານຈຸດນັ້ນແລ້ວ ກັບໄປໝູ່ບ້ານນີ້ຄືເກົ່າ. ໂອ້ ໂອ້ ໂດກີ ໂດຍບໍ່? ໂອ້ ໂອ້ ໄດ້ພໍ ເຂົາເຈົ້າມາສົ່ງຫ້ຳ ມາສີເຂົ້າ ມາສົ່ງຫ້ຳ ມີຫຍັງ ເອົາ ເອົາ ຕອນນີ້ກໍໜ້າຈະເຂົ້າໝູ່ບ້ານແລ້ວເດ້ທຸກຄົນເດ້. ເອົາ ນີ້ຄືແຫຼ່ງງົວແຫຼ່ງຄວາຍຂອງເຂົາເຈົ້າ ໜ້າຈະຜູກຈະມັດໄວ້ຢູ່ຈຸດນີ້ເລີຍ. ໂອ້ ມັນໜ້າຈະແມ່ນໄມ້ຂະຍຸງແນ່ ໄມ້ຂະຍຸງທີ່ເຂົາເຈົ້າປູກຢູ່ສວນ. ໂອ້ ທັງສວນເລີຍ ໂຮງແກ້ວຫວາ? ໂອ້ ເອົາ ເອົາ. ຂີ່ມໍເຕີໄຊເລາະຕາມໝູ່ບ້ານເດ້ທຸກຄົນເອີຍນະ ທຸກຄົນເອີຍ ຕອນແລງໆ ຕອນນີ້ ອ້າວ ບ່າວສາລີເພິ່ນກໍຊິລົງຫາຜູ້ສາວເດ້.